ກາບສະຫວັດດີສຳບາຍດີທ່ານຜູ້ຊົມ. ລ່າສຸດແອດມິນນ້ອງຟ້າຖືກຕາມລ່າໂຕແລ້ວພີ່ນ້ອງ. ດຽວຊິມາເວົ້າສູ່ກັນຟັງ. ກໍຄືມີເພຈໜຶ່ງເນາະ ແຄປໂພສຂອງແອດມິນນ້ອງຟ້າໄປ ແລ້ວກໍໄປແຂວນ ໂດຍມີຄຳເວົ້າແບບວ່າ ຝາກໃຫ້ໜ່ວຍງານທີ່ກ່ຽວຂ້ອງວິຊາສະເພາະ ຕິດຕາມເກັບກຳຂໍ້ມູນສ່ວນໂຕ ການເຄື່ອນໄຫວຂອງແອດມິນນີ້ນະ ແລ້ວກະຢາກຮູ້ວ່າແອດມິນນີ້ຍັງຢາກເຫັນໜ້າພໍ່ໜ້າແມ່ຢູ່ບໍ່ ຫຼືວ່າຢາກໄດ້ສັນຊາດສະຫຍາມ ຫຼືວ່າຢາກໄປປະເທດທີສາມ ເໝືອນກັບບັກຂຽວ ເໝືອນກັບບັກພອນໄຊ ແລະ ອີກຫຼາຍໆໂຕ. ອັນນີ້ເປັນເພຈອະວະຕານເດີພີ່ນ້ອງ ບໍ່ມີໂຕຕົນ ບໍ່ສຳຄັນແຕ່ຢ່າງໃດ ແຕ່ຢາກເອົາປະເດັນນີ້ຂຶ້ນມາວິເຄາະໃຫ້ທຸກຄົນໄດ້ຟັງວ່າ ເປັນຫຍັງເຂົາຈັ່ງເອົາມາແຂວນ ແລະ ກະໃສ່ແຄປຊັນທີ່ວ່າຄຸກຄາມຂົ່ມຂູ່ແບບນີ້. ເຊື່ອວ່າຄຣີເອເຕີ ຫຼືວ່າຢູທູບເບີຫຼາຍຄົນເຈີກັບບັນຫານີ້ແນ່ນອນ. ຟັງນ້ອງຟ້າໄວ້ເດີທຸກຄົນ. ຄົນທີ່ເຮັດແບບນີ້ກໍຄືເຂົາເຈົ້າບໍ່ມີທາງສູ້ ໜ້າສົງສານ. ເຂົາບໍ່ມີເຫດແລະຜົນດ້ານກົດໝາຍມາຫັກລ້າງດ້ານຂໍ້ມູນຂ່າວສານເນາະ. ພວກນີ້ມັກຈະບ່ຽງປະເດັນໄປໂຈມຕີລາຍບຸກຄົນ ແລະ ກໍໃຊ້ວິທີການໝາຈົນຕອກ ມາຂົ່ມຂູ່ຄຸກຄາມ. ເຊິ່ງທຸກຄົນບໍ່ຕ້ອງໄປຢ້ານຖ້າເຈີແບບນີ້. ເພາະວ່າຫຍັງ? ໃຫ້ຊຸມເຈົ້າຄິດໄວ້ປະເດັນທີໜຶ່ງ, ແມ້ແຕ່ໜ້າມັນເອງມັນກໍຍັງບໍ່ກ້າເອົາມາໂພສລົງ, ບໍ່ມີໂຕຕົນວ່າຊັ້ນທະ. ໄດ້ແຕ່ຕັ້ງເພຈປອມ ແລ້ວກໍໄປໄລ່ແບບກັດຄົນອື່ນເຂົາ. ອັນນີ້ອັນທີໜຶ່ງ ຄືມັນບໍ່ມີໂຕຕົນ. ອັນທີສອງ ຖ້າເຮົາຢືນຢູ່ບົນພື້ນຖານຄວາມຖືກຕ້ອງ, ເຮົາບໍ່ຈຳເປັນຕ້ອງໄປແຄອີ່ຫຍັງເລີຍ. ບົນພື້ນຖານຄວາມຖືກຕ້ອງ, ເຮົາບໍ່ໄດ້ໄປຜິດບ້ານຜ່ານເມືອງ, ບໍ່ໄດ້ເຮັດຜິດຂໍ້ກົດໝາຍ ທັງລາວ ແລະ ກະໄທ. ປະເດັນນີ້ຂໍເລົ່າຍ້ອນນິດໜຶ່ງເນາະທຸກຄົນ, ຈັກໜ່ອຍຜູ້ເຂົ້າມາໃໝ່ບໍ່ຮູ້ວ່າປະເດັນອີ່ຫຍັງແອດມິນ ກະເລື່ອງດຣາມາອາຊີບສະຫງວນ. ຂໍເລົ່າຄືນນິດໜຶ່ງເນາະ ທີ່ວ່າຄົນລາວເຮັດຜິດກົດໝາຍ ເພາະວ່າມັນເປັນອາຊີບສະຫງວນ, ເປັນແຍ່ງອາຊີບຂອງຄົນໄທ. ອັນນີ້ຄືປະເດັນຫຼັກ. ແລະ ມີຄົນໄທເຂົ້າໄປຕັກເຕືອນ, ເປັນເຈົ້າໜ້າທີ່ກໍຕາມ, ເປັນປະຊາຊົນກໍຕາມ, ເຂົາເຈົ້າມີສິດແຈ້ງເຈົ້າໜ້າທີ່ເຂົ້າມາຈັບ. ແຕ່ວ່າປະເດັນທີ່ຄົນລາວເຮົາເອົາໄປເປັນດຣາມາ ຄືປະເດັນຮອງລົງມາເນາະ, ຈັດລະດັບຄວາມສຳຄັນຄືຮອງລົງມາ ກໍຄືຄົນທີ່ເຂົ້າໄປຕັກເຕືອນຫັ້ນ ໃຊ້ວາຈາທີ່ບໍ່ເໝາະສົມ ວ່າຊັ້ນຊະ. ຄົນລາວບອກວ່າໃຊ້ຄຳເວົ້າບໍ່ສຸພາບ ຫຼືວ່າເປັນການຢຽດປະເທດລາວ, ເປັນການດູຖູກປະເທດລາວ. ແລ້ວກະມີຄົນລາວມາທົວລົງຈຳນວນຫຼາຍ, ເຊິ່ງຄອມເມັນຂອງຄົນລາວຫັ້ນ ຖ້າຊິເອົາຂຶ້ນແປະນີ້ ຢ້ານທຸກຄົນອ່ານບໍ່ຫວາດບໍ່ໄຫວ, ຫຼາຍແຮງເນາະ. ແຕ່ວ່າແອດມິນກໍພະຍາຍາມຫັ້ນນະທຸກຄົນ ເຮັດຄອນເທັນອະທິບາຍໃຫ້ຮູ້ວ່າ ເຈົ້າໄປປະເທດໃດ ເຈົ້າກໍຕ້ອງເຄົາລົບຂໍ້ກົດໝາຍຂອງປະເທດນັ້ນໆນະ. ເຖິງວ່າປະເທດລາວເປັນບ້ານພີ່ເມືອງນ້ອງກັນ, ມັນກໍເລື່ອງຂອງຄວາມຮັກແພງ ແລະ ກໍມິດຕະພາບ, ຄວາມຈິງໃຈ, ເຊິ່ງມັນບໍ່ກ່ຽວຂ້ອງກັນກັບຂໍ້ກົດໝາຍ, ມັນຄົນລະປະເດັນກັນ. ເຊິ່ງມີຄົນກຸ່ມນີ້ແຫຼະ, ກຸ່ມເພຈອະວະຕານ, ກຸ່ມບໍ່ມີໂຕຕົນນີ້ແຫຼະ, ກຸ່ມຄັ່ງຊາດ, ຮັກຊາດແບບຜິດໆນີ້ແຫຼະທຸກຄົນ, ພະຍາຍາມບ່ຽງປະເດັນ ພະຍາຍາມບ່ຽງປະເດັນຈາກຂໍ້ກົດໝາຍຂອງປະເທດໄທ ມາເປັນຄວາມສຳພັນລາວໄທ, ມາເປັນເລື່ອງຂອງຮັກຊາດ, ເລື່ອງຂອງຄັ່ງຊາດ. ຊຸມເຈົ້າຮູ້ບໍ່ ການທີ່ຊຸມເຈົ້າເຮັດແນວນີ້ນະ, ມັນບໍ່ພຽງແຕ່ວ່າເຈົ້າຊິໂຊອີ່ຫຍັງອອກມາໃຫ້ສັງຄົມໄດ້ເຫັນ. ຊຸມເຈົ້າເຊື່ອບໍ່ວ່າ ຜູ້ຊົມທີ່ເຂົາມີວິຈາລະນະຍານ, ເຂົາແຍກແຍະໄດ້, ເຂົາຮູ້ວ່າຊຸມເຈົ້າບໍ່ມີເຫດຜົນອີ່ຫຍັງມາຫັກລ້າງ, ບໍ່ມີແນວຈະສູ້, ບໍ່ມີແນວຈະຖຽງແລ້ວ ແລະ ຊຸມເຈົ້າແຖ, ຊຸມເຈົ້າໃຊ້ຄຳເວົ້າແບບແຮງໆ, ແບບຖ່ອຍໆ, ແບບຄົນບໍ່ມີການສຶກສາມາເວົ້າ, ມາຄອມເມັນ ເພື່ອໃຫ້ເຈົ້າຂອງດູຖືກຕ້ອງ, ເພື່ອໃຫ້ເຈົ້າຂອງສູງຂຶ້ນ. ແຕ່ມັນບໍ່ແມ່ນເລີຍ, ມັນເປັນການໂຊພຶດຕິກຳຄວາມຕ່ຳຕົມຂອງເຈົ້າຂອງເອງອອກມາໃຫ້ຊາວໂລກເຂົາໄດ້ເຫັນ. ແອດມິນກໍຍັງຂໍຮ້ອງໃຫ້ພາກັນຢຸດເຖີ ພາກັນມອງດ້ວຍເຫດແລະຜົນ. ຜິດກໍຄືຜິດ, ຖືກກໍຄືຖືກ, ໃຫ້ວ່າໄປຕາມກົດໝາຍ. ຖ້າເຮົາບໍ່ເຄົາລົບກົດໝາຍຂອງບ້ານເມືອງເພິ່ນ, ເຮົາຈະຢູ່ບໍ່ໄດ້ບົນໂລກໃບນີ້, ເຮົາຈະຢູ່ຜູ້ດຽວ, ເຮົາແບບມະນຸດຖ້ຳນະ. ການທີ່ແອດມິນເວົ້າຊີ້ແຈງອອກມາແຕ່ລະຄລິບແຕ່ລະເຄສ, ທຸກຄົນຜູ້ທີ່ເປັນ FC ເຂົາເຈົ້າຕິດຕາມມາ, ເຂົາເຈົ້າຊິຮູ້ວ່າ ແອດມິນຊ່ອງນີ້ເວົ້າມີເຫດຜົນທີ່ສຸດແລ້ວເນາະ, ຈາກບັນດາທີ່ວ່າຟັງໆມານະ ໃນປະເດັນນີ້. ແ ຕ່ວ່າຄົນທີ່ແບບບໍ່ຍອມຮັບເລີຍ ບໍ່ວ່າເຈົ້າຈະເວົ້າດ້ວຍເຫດແລະຜົນ ຫຼືຂໍ້ກົດໝາຍກໍຕາມ, ຂ້ອຍບໍ່ເອົານະຈຸດນີ້. ຂ້ອຍພະຍາຍາມຈະເອົາປະເດັນນີ້ໄປເປັນປະເດັນຂອງຊາດ, ເລື່ອງຂອງຄວາມຄັ່ງຊາດ. ຊຸມເຈົ້າຮູ້ໂຕບໍ່ວ່າເຮັດແບບນີ້ ມັນບໍ່ແມ່ນວ່າຊຸມເຈົ້າຮັກຊາດເດ້. ໃນຂະນະທີ່ຊຸມເຈົ້າພະຍາຍາມປົກປ້ອງ ຫຼືວ່າເຂົ້າຂ້າງຄົນຜິດ, ມັນບໍ່ໄດ້ໝາຍຄວາມວ່າຊຸມເຈົ້າຮັກຊາດ. ໝາຍຄວາມວ່າຊຸມເຈົ້າມີຕະກະບິດບ້ຽວ, ມີກະບວນຄວາມຄິດທີ່ບໍ່ຄືກັນກັບຊາວໂລກເຂົານະ. ຊຸມເຈົ້າບໍ່ໄດ້ຮັກຊາດເລີຍ. ຖ້າຊຸມເຈົ້າຮັກຊາດທີ່ແທ້ຈິງ, ຊຸມເຈົ້າຄວນສົ່ງເສີມໃຫ້ຄົນມີຄວາມຮູ້ດ້ານຂໍ້ກົດໝາຍ, ໃຫ້ເຂົາເຂົ້າໃຈວ່າຜິດກໍຄືຜິດ, ຖືກກໍຄືຖືກ. ໄປຢູ່ປະເທດເກົາຫຼີໃຕ້ກໍຕ້ອງສຶກສາຂໍ້ກົດໝາຍຂອງເກົາຫຼີໃຕ້ນະ, ໄປຢູ່ໄທກໍສຶກສາຂໍ້ກົດໝາຍຂອງໄທ. ບໍ່ແມ່ນວ່າເຫັນວ່າເປັນບ້ານພີ່ເມືອງນ້ອງແລ້ວຊິໃຫ້ເຂົາເຈົ້າແບບອະລຸ້ມອະລ່ວຍເກີນໄປ. ທີ່ຜ່ານມາເຂົາກໍອະລຸ້ມອະລ່ວຍຢູ່ແລ້ວ ປະເທດໄທນະ. ຄັນຊິເຈາະຈິ້ມເຂົ້າໄປນີ້ ຖຽງກໍບໍ່ຂຶ້ນເດ້. ຄົນທີ່ໃຊ້ພາສະປອດທ່ອງທ່ຽວໄປທຳງານຢູ່ປະເທດໄທນີ້ ຂໍ້ມູນຢູ່ໃນ ຕມ ນີ້ມະຫາສານ. ຄັນແອດມິນເອົາຂໍ້ມູນຂຶ້ນມານີ້ ທຸກຄົນຊິຫງາຍເງີບ. ມີຂໍ້ມູນ ມີທີມງານຫຼັງບ້ານສົ່ງມາໃຫ້ແລ້ວເນາະ ຂໍ້ມູນຄົນລາວໃຊ້ພາສະປອດທ່ອງທ່ຽວເຂົ້າໄປຢູ່ໃນໄທ. ແຕ່ແອດມິນຊິບໍ່ບຽດບຽນພວກທ່ານໃນຈຸດນີ້, ບໍ່ໄດ້ບຽດບຽນເລີຍ. ຢາກໃຫ້ຄວາມຮູ້, ຢາກໃຫ້ເຂົ້າໃຈວ່າຜິດກໍຄືຜິດ. ຖ້າຊຸມເຈົ້າບໍ່ໄດ້ຜິດ, ຊຸມເຈົ້າບໍ່ໄດ້ເດືອດຮ້ອນເລີຍ. ກໍມີຄົນລາວທີ່ຢູ່ໄທບໍ່ແມ່ນໜ້ອຍ, ເຂົາກໍບໍ່ໄດ້ເດືອດຮ້ອນກັບປາກົດການທີ່ມັນເກີດຂຶ້ນ. ພວກທີ່ອອກມາດີ້ນ, ໃຊ້ຄຳນີ້ຊະ, ແຮງໄປກໍຢ່າມັນ, ມັນຈັ່ງສະດຸ້ງເນາະ. ພວກທີ່ອອກມາດີ້ນນີ້ຄືພວກທີ່ທຳຄວາມຜິດ ເຂົາວ່າ. ແລະ ຄົນທີ່ບໍ່ໄດ້ໄປທຳງານຢູ່ປະເທດໄທ ເປັນຫຍັງຈັ່ງດີ້ນແຮງ? ເປັນຫຍັງຄືດຣາມາໜັກ? ເປັນຫຍັງຄືເປັນເດືອດເປັນຮ້ອນ? ຄົນພວກນີ້ບໍ່ມີສ່ວນກ່ຽວຂ້ອງເລີຍກັບແຮງງານຜິດກົດໝາຍ ແລະກະແຮງງານຕ່າງດ້າວ, ແຮງງານຖືກກົດໝາຍ ຫຼືພວກຄົນລາວທີ່ໄປຢູ່ປະເທດໄທ. ຄົນເຫຼົ່ານີ້ບໍ່ໄດ້ມີສ່ວນກ່ຽວຂ້ອງເລີຍ, ແຕ່ມັນມາດີ້ນຍ້ອນຫຍັງ ທຸກຄົນຮູ້ບໍ່? ຍ້ອນມັນມີປົມ. ມີປົມຫຍັງແອດມິນ? ລາວກັບໄທມີປົມກັນຢູ່ແລ້ວ ຕັ້ງແຕ່ອະດີດຕະຊາດຈົນຮອດປັດຈຸບັນ. ອັນນີ້ເວົ້າບໍ່ອ້ອມຄ້ອມ, ບໍ່ກັກ, ບໍ່ງຶກ, ບໍ່ງັກເລີຍເດ້ເນາະ. ແຕ່ອະດີດຕະຊາດ ລາວນີ້ເປັນຫົວເມືອງຂຶ້ນຂອງສະຫຍາມ, ຂະເໝນກໍເປັນຫົວເມືອງຂຶ້ນຂອງສະຫຍາມ. ສະຫຍາມມີສັກເປັນເຈົ້ານາຍ, ລາວຂະເໝນມີສັກເປັນຂ້າທາດບໍລິວານຮັບໃຊ້ໃນສະໄໝນັ້ນ. ບໍ່ຕ້ອງອະທິບາຍກໍໄດ້ເນາະ, ມັນເຈັບແສບສ່ຳໃດ ຄຳວ່າເປັນທາດ. ແຕ່ເວລາມັນຜ່ານມາ ປ່ຽນເປັນລະບອບການປົກຄອງ, ໄທເປັນປະເທດໄທ, ລາວເປັນປະເທດລາວ, ໄດ້ຮັບການປົດປ່ອຍແລ້ວ, ຂະເໝນເປັນປະເທດຂະເໝນ, ບໍ່ໄດ້ເປັນອານາຈັກຂະແມຂອມຄືແຕ່ກີ້. ເຮີ້ຍ ຫັນໃຈຊິບໍ່ທັນ. ແລະ ແບ່ງປະເທດກັນແລ້ວ, ຄວາມໃນໃຈ ຫຼືວ່າຄວາມຮູ້ສຶກຄຽດແຄ້ນຕັ້ງແຕ່ສະໄໝແຕ່ກີ້ ມັນຖືກສືບທອດກັນມາຈາກລຸ້ນສູ່ລຸ້ນ ແບບເປັນທາງການ ຫຼືບໍ່ເປັນທາງການກໍແລ້ວແຕ່, ອັນນີ້ທຸກຄົນຮູ້ກັນດີ. ມັນຖືກສືບທອດກັນມາຈາກລຸ້ນສູ່ລຸ້ນ ແລະ ໃນຂະນະທີ່ຄົນລາວທີ່ເຂົາຈະເລີນແລ້ວ ເຂົາກໍແຍກແຍະອອກ ແລະ ຄົນລາວທີ່ວ່າຢູ່ໃນຮູ ທີ່ວ່າແຍກແຍະບໍ່ອອກ, ພວກທີ່ເກັບຄວາມໂກດຄວາມແຄ້ນໄວ້ ບໍ່ປ່ອຍບໍ່ວາງຫັ້ນນະທຸກຄົນ, ພວກນີ້ແຫຼະທີ່ວ່າມັນມີປົມ. ຍາມໃດກໍຢາກເອົາຊະນະສະຫຍາມ, ແຕ່ບໍ່ສາມາດເອົາຊະນະໄດ້ຈັກເທື່ອ, ຄຽດເຂົ້າໄປອີກບາດ ຈົນຕົກມາເປັນຊ່ວງທີ່ວ່າແບ່ງປະເທດກັນແລ້ວ, ໄທກໍເປັນໄທ ແລະ ໄທກໍຈະເລີນກວ່າ, ດ້ານເທັກໂນໂລຢີກໍມີຫຼາຍກວ່າ, ດ້ານການສຶກສາກໍສູງກວ່າ, ດ້ານການພັດທະນາກໍຈະເລີນກວ່າ. ອ້າວ ຄົນກໍມີການສຶກສາສູງ, ສັງຄົມກໍສູງກວ່າ ວ່າຊັ້ນຊະ. ແບບເໜືອກວ່າຫຼາຍດ້ານ, ເວົ້າແບບນີ້ຊະ. ແລະ ຄົນມັນກໍເລີຍຢາກແບບ ຢາກເອົາຊະນະຕັ້ງແຕ່ອະດີດຕະຊາດ ຈົນມາຮອດປັດຈຸບັນນີ້ ຍັງບໍ່ສາມາດເອົາຊະນະໄດ້ຈັກເທື່ອ. ພໍມີປະເດັນໜ້ອຍໜຶ່ງ ເຫັນບໍ່ ມັນບ່ຽງປຶບ ຈາກປະເດັນອາຊີບສະຫງວນ ມາເປັນປະເດັນເລື່ອງຂອງຄວາມຢຽດ ຄວາມ ນັ້ນແຫຼະ ທຸກຄົນເຂົ້າໃຈແລ້ວເນາະ, ມາຮອດນີ້ເຂົ້າໃຈແລ້ວ. ອັນນີ້ວົງເລັບໄວ້ເດີວ່າຄົນລາວບາງກຸ່ມສ່ຳນັ້ນ, ບໍ່ໄດ້ເໝົາລວມຄົນລາວທັງປະເທດ. ໃນຂະນະທີ່ຄົນລາວສ່ວນຫຼາຍກໍຮັກແພງກັບປະເທດໄທ ແລະ ຄົນໄທຮັກແພງກັບປະເທດລາວ ມີຫຼາຍເນາະ. ຄົນລາວທີ່ແຍກແຍະອອກມີຫຼາຍເລີຍ. ບາງຄົນລາວກໍຍັງແບບວ່າ ຊຸມເຈົ້າຊິພາກັນໄປຄຽດໄປດຣາມາອີ່ຫຍັງ, ຜິດກໍວ່າໄປຕາມຜິດ, ຖືກກໍວ່າໄປຕາມຖືກ. ອັນນີ້ຄອມເມັນຂອງຄົນລາວຄືກັນ. ຄົນລາວສ່ວນໃຫຍ່ກໍແຍກແຍະໄດ້ເດີ, ມັນຊິມີສ່ວນໜ້ອຍເທົ່ານັ້ນແຫຼະ ຍັງແບບດັກດານຢູ່ກັບອະດີດຕະຊາດ ບໍ່ປ່ອຍວາງຈັກເທື່ອ. ພໍມີປົມນິດໜຶ່ງ ມັນຊິລາກເອົາມາເປັນປະເດັນຂອງຄວາມຊາດນິຍົມ, ຂອງຄວາມຮັກຊາດ, ຄັ່ງຊາດ, ຮັກຊາດແບບບໍ່ຖືກຕ້ອງ. ພວກນີ້ມັນມີປົມຕັ້ງແຕ່ອະດີດຕະຊາດຈົນຮອດປັດຈຸບັນ, ໃຫ້ມັນມີປົມຕໍ່ໄປ. ໃນຂະນະທີ່ຄົນລາວຄົນໄທຍັງຮັກແພງກັນເໝືອນເດີມ. ຄົນໄທອະລຸ້ມອະລ່ວຍທີ່ສຸດກັບປະເທດລາວໃນບັນດາປະເທດເພື່ອນບ້ານ, ບອກໄວ້ຕົງນີ້ນະ.